ເວລາເຮົາໄປເຜີຍແຜ່ຢູ່ກັບບ້ານ ໄປສື່ສານກັບປະຊາຊົນ ບາງຄັ້ງພວກເຮົາຍັງໄດ້ໃຊ້ອາສາສະໝັກທີ່ຊ່ວຍໃນການເປັນລ່າມໃຫ້ພວກເຮົາ ເປັນຕົ້ນແມ່ນຢູ່ເຂດເມືອງບໍລິຄັນ ບ້ານພູໂຮມໄຊ ທີ່ເປັນມົ້ງ 100% ໃນການນຳສະເໜີບົດຮຽນຕ້ອງແມ່ນອາສາສະໝັກຂອງເຂົາເຈົ້າເປັນຜູ້ນຳສະເໜີເປັນພາສາມົ້ງ ແລ້ວກະເວລາເຂົາເຈົ້າຖາມມາຕ້ອງໄດ້ແປໃຫ້ຈຸເຮົາ ຈຸເຮົາຈຶ່ງສາມາດຕອບໄດ້. ອັນນີ້ຍັງຂໍ້ຈຳກັດຫຼາຍຢູ່ພາຍໃນບ້ານນັ້ນ ແລະ ອີກບ້ານໜຶ່ງກໍຄືບ້ານພູໂຮມໄຊ ພູໂຮມໄຊໄປແລ້ວ ພູມີໄຊ ໂພນມີໄຊ ໂພນມີໄຊ ໂພນມີໄຊກໍເປັນບ້ານໜຶ່ງທີ່ມີຊົນເຜົ່າກຶມມຸ 99% ເລີຍແຫຼະ ແລະ ອາສາສະໝັກເຂົາເຈົ້າທີ່ເປັນອາຈານ ເຂົາເຈົ້າຈະມີອາສາສະໝັກທີ່ເປັນອາຈານ ແລ້ວເຂົາເຈົ້າມາສອນຫັ້ນນະ ເຂົາເຈົ້າຈະເວົ້າເປັນພາສາກຶມມຸເລີຍສອນຫັ້ນນະ ແຕ່ພວກເຮົາກໍເຂົ້າໃຈຢູ່ບາງຄຳ ຄຳສັບກຶມມຸ. ແລ້ວກໍຈະມີບ້ານປາກໂພອີກບ້ານໜຶ່ງທີ່ຕ້ອງໃຊ້ອາສາສະໝັກເປັນຜູ້ເຜີຍແຜ່ ໃຫ້ເຂົາເຈົ້າເວົ້າສຳນຽງພາສາເຂົາເຈົ້າ ປະຊາຊົນຈຶ່ງເຂົ້າໃຈ. ຄັນວ່າເວົ້າພາສາລາວໄປ ເຂົາເຈົ້າເຂົ້າໃຈຢູ່ເລັກນ້ອຍ ກະຊິຢູ່ປະມານລາວໆ 30-40%. ຖ້າເວົ້າພາສາເຂົາເຈົ້ານີ້ ເຂົາເຈົ້າຊິເຂົ້າໃຈຫຼາຍທີ່ສຸດ.